ໂດຍ ສະບາຍດີເນາະ, ມື້ນີ້ເຮົາຈະມາພາແກ້ບົດຝຶກຫັດ ຫຼືວ່າບົດເລກທີ່ກ່ຽວກັບຂອບເຂດເນາະ. ຫົວຂໍ້ຄື ຈົ່ງຄິດໄລ່ຂອບເຂດຮູບນີ້. ຂໍ້ໜຶ່ງ ຂອບເຂດຂອງ x ລົບໜຶ່ງ ສ່ວນໃຫ້ຮາກຂັ້ນສອງຂອງ x ບວກແປດ ລົບໃຫ້ສາມ ເມື່ອ x ກ້າວໄປຫາໜຶ່ງນີ້. ໂຕນີ້ຕາມທີ່ເຮົາໄລ່ປົກກະຕິແລ້ວ ເຮົາຈະແທນຄ່າເຂົ້າ, ແຕ່ວ່າໂຕນີ້ເຮົາລອງແທນຄ່າເຂົ້າເບິ່ງ ເຮົາໄລ່ໄດ້ຫຼືບໍ່. ເຮົາແທນຄ່າເຂົ້າ x ເທົ່າໜຶ່ງເຂົ້າ ຈະກາຍເປັນໜຶ່ງລົບໃຫ້ໜຶ່ງນີ້ ສ່ວນໃຫ້ຢູ່ຮູບນີ້ ຮາກຂັ້ນສອງຂອງໜຶ່ງບວກແປດລົບສາມນີ້. ເຮົາທຳຄຳນວນອອກມາ ໂຕນີ້ຈະອອກສູນ, ໂຕຢູ່ຮູບນີ້ກາຍເປັນຮາກຂັ້ນສອງຂອງເກົ້າອອກສາມ, ສາມລົບສາມອອກສູນນີ້. ຢູ່ໃນຮູບຮ່າງສູນສ່ວນສູນ ສະນັ້ນກຳນົດບໍ່ໄດ້. ຖ້າກຳນົດບໍ່ໄດ້ແລ້ວ ຕາມທິດສະດີແລ້ວ ເຮົາຕ້ອງໄດ້ຜັນປ່ຽນວິທີຄິດໄລ່ໃໝ່ເນາະ. ດັ່ງນັ້ນເຮົາປ່ຽນວິທີຄິດໄລ່ໃໝ່. ຖ້າເຮົາຜັນປ່ຽນວິທີຄິດໄລ່ໃໝ່ ເຮົາຈະຂຽນໂຕນີ້ຄືນໃໝ່ x ລົບໜຶ່ງ ສ່ວນໃຫ້ຮາກຂັ້ນສອງຂອງ x ບວກແປດລົບສາມ ເມື່ອ x ກ້າວໄປຫາໜຶ່ງນີ້ ເທົ່າກັບ ຕອນນີ້ເຮົາສັງເກດເຫັນວ່າຢູ່ພູດໂຕນີ້ມີຮາກຂັ້ນສອງຢູ່ນຳ. ດັ່ງນັ້ນ ວິທີຜັນປ່ຽນກໍຄືເຮົາຈະຄູນຄ່າຄູ່ເຂົ້າໂຕນີ້. ເຮົາຂຽນຄືນຂອບເຂດຂອງນີ້ x ລົບໜຶ່ງນີ້ເຮົາປະໄວ້ຄືເກົ່າ, ໂຕນີ້ເຮົາຈະຄູນຄ່າຄູ່ຄື x ບວກແປດບວກສາມນີ້ ຢູ່ລຸ່ມຈະກາຍເປັນຮາກຂັ້ນສອງຂອງ x ບວກແປດລົບສາມ ຄູນໃຫ້ຮາກຂັ້ນສອງຂອງ x ບວກແປດບວກສາມ. ເປັນຫຍັງເຮົາຈຶ່ງຄູນກັບຮາກຂັ້ນສອງຂອງ x ບວກແປດບວກສາມນີ້? ເພາະວ່າໂຕນີ້ມັນຈະກາຍເປັນ a ລົບ b ຄູນໃຫ້ a ບວກ b ມັນຈະກາຍເປັນ a ກັບຜົນຄູນຈື່. ດັ່ງນັ້ນ ເຮົາຈະຫາໂຕທີ່ມາຄູນເຂົ້າ ເພື່ອໃຫ້ມີຜົນປະໂຫຍດຕໍ່ບົດເລກຂອງເຮົາເນາະ. ໂຕນີ້ຈະເທົ່າກັບ ເຮົາຈະຂຽນຄືນໂຕຢູ່ເທິງນີ້ ຂຽນຄືເກົ່າ x ລົບໜຶ່ງ ຮາກຂັ້ນສອງຂອງ x ບວກແປດບວກກັບສາມນີ້. ຢູ່ຮູບນີ້ມັນຈະກາຍເປັນ a ກັບຜົນຄູນຈື່. ດັ່ງນັ້ນ ຕາມສູດແລ້ວ a ລົບ b ຄູນ a ບວກ b ຈະໄດ້ a ກຳລັງສອງລົບ b ກຳລັງສອງ. ດັ່ງນັ້ນໄດ້ກຳລັງສອງຈະກາຍເປັນໂຕນີ້ ລົບໃຫ້ສາມກຳລັງສອງໄດ້ເກົ້າ x ກ້າວໄປຫາໜຶ່ງນີ້. ດັ່ງນັ້ນເຮົາຈະຂຽນໂຕນີ້ຄືເກົ່າ x ລົບໜຶ່ງນີ້ ຮາກຂັ້ນສອງຂອງ x ບວກແປດບວກສາມ ສ່ວນໃຫ້ໂຕຢູ່ລຸ່ມນີ້ ແປດລົບເກົ້າຈະຍັງເຫຼືອລົບໜຶ່ງ ໄດ້ x ລົບໜຶ່ງນີ້ ເມື່ອ x ກ້າວໄປຫາໜຶ່ງນີ້ x ລົບໜຶ່ງໂຕນີ້ເຮົາຈະຮ່ອນໄດ້ໄປ ສຸດທ້າຍເຮົາຈະໄດ້ ເຮົາໄດ້ຍັງແຕ່ຮາກຂັ້ນສອງຂອງ x ບວກແປດບວກສາມ ເຮົາແທນຄ່າ x ເທົ່າໜຶ່ງເຂົ້າ ເປັນຮາກຂັ້ນສອງຂອງໜຶ່ງບວກແປດບວກໃຫ້ສາມນີ້. ສຸດທ້າຍໂຕນີ້ຈະອອກຢູ່ສາມ. ນັ້ນເຮົາໄລ່ສາມບວກສາມນີ້ເທົ່າກັບຫົກ. ສະນັ້ນຂໍ້ນີ້ເຮົາຈະໄດ້ຂອບເຂດ, ສະນັ້ນເຮົາໄດ້ຂອບເຂດຂອງ x ລົບໜຶ່ງ ສ່ວນໃຫ້ຮາກຂັ້ນສອງຂອງ x ບວກແປດລົບສາມ ເມື່ອ x ກ້າວໄປຫາໜຶ່ງນີ້ຈະເທົ່າກັບຫົກນີ້. ນີ້ກໍຄືຕົວຢ່າງທີໜຶ່ງ ຫຼືວ່າຂໍ້ທີໜຶ່ງນີ້. ເຮົາໄປຂໍ້ທີສອງ. ຂໍ້ສອງ ຂອບເຂດຂອງ x ສ່ວນໃຫ້ຮາກຂັ້ນສອງຂອງສາມລົບ x ລົບໃຫ້ຮາກຂັ້ນສອງຂອງສາມ ເມື່ອ x ກ້າວໄປຫາສູນນີ້. ໂຕນີ້ຖ້າເຮົາແທນເຂົ້າຈະກາຍເປັນສູນ, ໂຕຢູ່ລຸ່ມນີ້ກາຍເປັນຮາກຂັ້ນສອງຂອງສາມລົບ ໂຕນີ້ມັນກໍເທົ່າສູນ ຢູ່ໃນຮູບຮ່າງສູນສ່ວນສູນ. ດັ່ງນັ້ນເຮົາຈະບໍ່ແທນເຂົ້າແລ້ວ ເຮົາຜັນປ່ຽນໄປເລີຍ, ຜັນປ່ຽນໄປ. ໂຕນີ້ເຮົາກໍສັງເກດເຫັນວ່າຢູ່ລຸ່ມນີ້ມີຮາກຂັ້ນສອງ, ໂຕນີ້ກໍມີຮາກຂັ້ນສອງ. ເຮົາຢາກເຮັດໃຫ້ມັນເສຍຮາກຂັ້ນສອງໄປ ກໍຄືເຮົາຕ້ອງຄູນຄ່າຄູ່ໃຫ້ມັນ. ໂຕນີ້ເປັນລົບແລ້ວ ເຮົາຕ້ອງຄູນກັບໂຕບວກໃຫ້ມັນ ກໍຄື x ຄູນໃຫ້ຮາກຂັ້ນສອງຂອງສາມລົບ x ບວກກັບຮາກຂັ້ນສອງຂອງສາມ ສ່ວນໃຫ້ຮາກຂັ້ນສອງຂອງສາມລົບ x ລົບຮາກຂັ້ນສອງຂອງສາມ ແລ້ວຄູນກັບໂຕຢູ່ເທິງກັບລຸ່ມ ເຮົາຕ້ອງຄູນໂຕດຽວກັນ ສາມລົບ x ບວກຮາກຄຳສອງຂອງສາມນີ້ ເມື່ອ x ກ້າວໄປຫາສູນນີ້. ເຮົາສັງເກດໂຕຢູ່ເທິງເຮົາກໍຂຽນໄດ້ຄືເກົ່າເນາະ x ໂຕນີ້ຈະບໍ່ມີການປ່ຽນແປງ ບວກຮາກຄຳສອງຂອງສາມ ຢູ່ລຸ່ມນີ້ກາຍເປັນເອກະຜົນຄູນຈືດ ດັ່ງນັ້ນໄດ້ສາມລົບ x ລົບໃຫ້ຮາກຄຳສອງຂອງໂຕນີ້ກຳລັງສອງໄດ້ສາມນີ້ ເມື່ອ x ກ້າວໄປຫາສູນນີ້. ຕອນນີ້ເຮົາຄຳນວນໄປ x ຂຽນຄືເກົ່າ ຮາກຄຳສອງຂອງສາມລົບ x ບວກຮາກຄຳສອງຂອງສາມ ສ່ວນໃຫ້ຢູ່ລຸ່ມນີ້ ສາມລົບສາມໝົດໄປ ຍັງເຫຼືອລົບ x ນີ້ ເມື່ອ x ກ້າວໄປຫາສູນນີ້. ເຮົາເຫັນວ່າ x ນີ້ກັບ x ຮ່ອນໄດ້ໄປ ຍັງເຫຼືອແຕ່ລົບໜຶ່ງນີ້ ດັ່ງນັ້ນເຮົາຈະຍັງເຫຼືອລົບຢູ່ນອກນີ້ ຮາກຄຳສອງຂອງສາມລົບ ຕອນນີ້ x ເຮົາແທນດ້ວຍສູນເລີຍ ບວກກັບຮາກຄຳສອງຂອງສາມນີ້ ມັນຈະເທົ່າກັບລົບຮາກຄຳສອງຂອງສາມ ບວກຮາກຄຳສອງຂອງສາມ ເທົ່າກັບ ສອງອັນນີ້ບວກກັນຈະໄດ້ລົບສອງຮາກຄຳສອງຂອງສາມນີ້ ກໍຄືຄຳຕອບທີ່ເຮົາຕ້ອງໄດ້ໄປຊອກນັ້ນ ຫຼືວ່າເຮົາຂຽນໃໝ່ຄື ຂອບເຂດຂອງ x ສ່ວນໃຫ້ຮາກຄຳສອງຂອງສາມລົບ x ລົບໃຫ້ຮາກຄຳສອງຂອງສາມ ເມື່ອ x ກ້າວໄປຫາສູນນີ້ ເທົ່າກັບລົບສອງຮາກຄຳສອງຂອງສາມນີ້. ນີ້ກໍຄືຄຳຕອບທີ່ເຮົາຕ້ອງໄດ້ໄປຊອກນັ້ນ. ໂດຍຕໍ່ໄປເຮົາຈະໄປແກ້ຂໍ້ທີສາມ ລິມຂອງຮາກຄຳສອງຂອງໜຶ່ງບວກ x ລົບໃຫ້ຮາກຄຳສອງຂອງໜຶ່ງລົບ x ສ່ວນໃຫ້ x ເມື່ອ x ກ້າວໄປຫາສູນນີ້. ຂໍ້ນີ້ຖ້າເຮົາແທນ x ເທົ່າສູນເຂົ້າ ໂຕນີ້ກໍກາຍເປັນສູນ ສະນັ້ນຮາກຄຳສອງຂອງໜຶ່ງອອກໜຶ່ງ ໜຶ່ງລົບໜຶ່ງຈະໄດ້ສູນ ຢູ່ລຸ່ມນີ້ກໍກາຍເປັນສູນ. ດັ່ງນັ້ນຢູ່ໃນຮູບຮ່າງສູນສ່ວນສູນ ເຮົາຈະຄິດໄລ່ບໍ່ໄດ້. ດັ່ງນັ້ນເຮົາຜັນປ່ຽນໄປເລີຍ ໂຕນີ້ ເຮົາຈະຂຽນໂຕນີ້ຄືນ ຂອບເຂດຂອງນີ້ ນີ້ເຮົາເຫັນວ່າຢູ່ລຸ່ມນີ້ບໍ່ມີຮາກ ແຕ່ຢູ່ເທິງມີຮາກຂັ້ນສອງ ດັ່ງນັ້ນເຮົາຈະຄູນຄ່າຄູ່ເຂົ້າ. ຄ່າຄູ່ຂອງໂຕນີ້ກໍຄືໂຕຄ່າ ມີຄ່າບວກຢູ່ນີ້ ດັ່ງນັ້ນເຮົາຈະຄູນຮາກຂັ້ນສອງຂອງໜຶ່ງບວກ x ລົບຮາກຂັ້ນສອງຂອງໜຶ່ງລົບ x ນີ້ ໂຕຄ່າຄູ່ຂອງມັນກໍຄືໂຕມີຄ່າບວກຢູ່ນີ້ ຮາກຂັ້ນສອງຂອງໜຶ່ງບວກ x ບວກໃຫ້ຮາກຂັ້ນສອງຂອງໜຶ່ງລົບ x ນີ້ ສ່ວນໃຫ້ x ຄູນໃຫ້ຮາກຂັ້ນສອງຂອງໜຶ່ງບວກ x ບວກໃຫ້ຮາກຂັ້ນສອງຂອງໜຶ່ງລົບ x ນີ້ ເມື່ອ x ກ້າວໄປຫາສູນ ເທົ່າກັບຂອບເຂດຂອງໂຕຢູ່ເທິງນີ້ກາຍເປັນເອກະຜົນຄູນຈື a ລົບ b ຄູນ a ບວກ b ດັ່ງນັ້ນໄດ້ a ກຳລັງສອງລົບ b ກຳລັງສອງ ຫຼືວ່າໄດ້ໜຶ່ງບວກ x ລົບໃຫ້ໜຶ່ງລົບ x ນີ້. ເພາະວ່າຮາກຂັ້ນສອງໂຕນີ້ກຳລັງສອງມັນພໍດີໝົດໄປ ຢູ່ລຸ່ມນີ້ຍັງເຫຼືອ x ຄູນໃຫ້ຮາກຂັ້ນສອງຂອງໜຶ່ງບວກ x ບວກໃຫ້ຮາກຂັ້ນສອງຂອງໜຶ່ງລົບ x ນີ້ ເມື່ອ x ກ້າວໄປຫາສູນນີ້ ເຮົາແທນ ຄິດໄລ່ໂຕນີ້ອອກມາ ໄດ້ໜຶ່ງບວກ x ລົບໃຫ້ໜຶ່ງ ໂຕນີ້ຄູນເຂົ້າກາຍເປັນບວກ x ນີ້ ສ່ວນໃຫ້ x ຮາກຂັ້ນສອງຂອງໜຶ່ງບວກ x ບວກໃຫ້ຮາກຂັ້ນສອງຂອງໜຶ່ງລົບ x ນີ້ ເມື່ອ x ກ້າວໄປຫາສູນນີ້ ເທົ່າກັບ ນີ້ ໜຶ່ງລົບໜຶ່ງອອກສູນ x ບວກ x ໄດ້ສອງ x ຢູ່ລຸ່ມນີ້ຍັງເຫຼືອ x ຮາກຂັ້ນສອງຂອງໜຶ່ງບວກ x ບວກຮາກຂັ້ນສອງຂອງໜຶ່ງລົບ x ນີ້ ເມື່ອ x ກ້າວໄປຫາສູນ ຕອນ x ກ້າວໄປຫາສູນແລ້ວ ໂຕຢູ່ເທິງນີ້ມີ x ນີ້ມີ x ເຮົາສາມາດຮ່ອນໄດ້ໄປ ທີ່ເຫຼືອຈະຍັງເຫຼືອສອງ ສ່ວນໃຫ້ ໂຕນີ້ເຮົາຈະແທນຄ່າເຂົ້າເລີຍ ໜຶ່ງບວກ x ແຕ່ວ່າ x ເທົ່າສູນເຂົ້າ ຮາກຂັ້ນສອງຂອງໜຶ່ງລົບສູນ ສຸດທ້າຍເຮົາຈະໄດ້ສອງສ່ວນສອງ ຫຼືວ່າເທົ່າກັບໜຶ່ງນີ້. ສະນັ້ນ ເຮົາໄດ້ຂອບເຂດທີ່ຊອກ ຫຼືວ່າຂອບເຂດຂອງໜຶ່ງບວກ x ລົບຮາກຂັ້ນສອງຂອງໜຶ່ງລົບ x ສ່ວນໃຫ້ x ເມື່ອ x ກ້າວໄປຫາສູນນີ້ຈະເທົ່າກັບໜຶ່ງນີ້. ນີ້ຄືຄຳຕອບທີ່ຕ້ອງໄປຊອກ. ຕໍ່ໄປເຮົາຈະໄປແກ້ຕົວຢ່າງຂໍ້ທີສີ່ i ເທົ່າກັບຂອບເຂດຂອງຮາກຂັ້ນສອງຂອງ x ບວກໜຶ່ງ ລົບໃຫ້ຮາກຂັ້ນສອງຂອງ x ສ່ວນໃຫ້ຮາກຂັ້ນສອງຂອງສາມ x ບວກຫ້າ ລົບຮາກຂັ້ນສອງຂອງສາມ x ບວກໜຶ່ງ ເມື່ອ x ກ້າວໄປຫາບວກອະສົງໄຂ. ຕົວນີ້ຖ້າເຮົາແທນເຂົ້າກໍແທນ x ເທົ່າຄ່າສົງໄຂ ອາສົງໄຂເຂົ້າ ຈະກາຍເປັນຮາກສອງຂອງບວກອາສົງໄຂບວກໜຶ່ງ ລົບຮາກສອງຂອງບວກອາສົງໄຂນີ້ ສ່ວນໃຫ້ຮາກສອງຂອງສາມອາສົງໄຂນີ້ ແລ້ວບວກຫ້າ ລົບຮາກສອງຂອງສາມບວກອາສົງໄຂນີ້ ບວກໜຶ່ງ. ຕົວຢູ່ເທິງກໍກາຍເປັນ ເພາະວ່າອາສົງໄຂບວກໜຶ່ງ ມັນກໍໄດ້ອາສົງໄຂໄດ້ ຢູ່ໃນຮູບຮ່າງອາສົງໄຂລົບອາສົງໄຂ ຢູ່ລຸ່ມນີ້ກໍກາຍເປັນອາສົງໄຂລົບອາສົງໄຂນີ້ ສະນັ້ນຈະກຳນົດບໍ່ໄດ້. ຈາກຕົວນີ້ເຮົາຈະໄດ້ ຕົວນີ້ຄືກຳນົດບໍ່ໄດ້. ດັ່ງນັ້ນເຮົາຈະໄປປ່ຽນວິທີຄິດໄລ່ ກໍຄືເຮົາປ່ຽນວິທີຄິດໄລ່ ວິທີຄິດໄລ່ໃໝ່ເນາະ. ເຮົາຈະຂຽນ i ເທົ່າກັບຂອບເຂດຂອງຮາກສອງຂອງ x ບວກໜຶ່ງ ລົບຮາກສອງຂອງ x ສ່ວນໃຫ້ຮາກສອງຂອງສາມ x ບວກຫ້າ ລົບຮາກສອງຂອງສາມ x ບວກໜຶ່ງ ເມື່ອ x ກ້າວໄປຫາບວກອາສົງໄຂນີ້. ໂອເຄ. ແລ້ວຕົວນີ້ເຮົາສັງເກດຕົວຢູ່ເທິງນີ້ມີຮາກສອງລົບຮາກສອງ ຕົວຢູ່ລຸ່ມກໍມີຮາກສອງລົບຮາກສອງ. ດັ່ງນັ້ນ ຖ້າເຮົາຄູນຄ່າຄູ່ຕົວໃດຕົວໜຶ່ງ ມັນຈະຍັງບໍ່ໄດ້ເທື່ອ. ດັ່ງນັ້ນ ຢາກໃຫ້ຂໍ້ເລກຕົວນີ້ໄລ່ໄປຖືກຕ້ອງ ເຮົາຕ້ອງຄູນຄ່າຄູ່ຢູ່ເທິງ ແລະ ຄ່າຄູ່ຢູ່ລຸ່ມນີ້ອີກ. ຕົວນີ້ເປັນ a ລົບ b ແລ້ວ ເຮົາຕ້ອງຄູນ a ບວກ b ເຂົ້າ. ຕົວຢູ່ລຸ່ມນີ້ເຮົາກໍຕ້ອງຄູນຄືກັນ ມັນຈຶ່ງຈະໄດ້ຂໍ້ເລກຕົວນີ້ x ກ້າວໄປຫາບວກອາສົງໄຂນີ້. ເຮົາຈະມາສັງເກດຕົວຢູ່ເທິງກ່ອນເນາະ. ຕົວຢູ່ເທິງຄື ເຮົາມີຕົວ x ບວກໜຶ່ງແລ້ວ ລົບໃຫ້ຮາກສອງຂອງ x ນີ້ ຕົວຄ່າຄູ່ຂອງມັນກໍຄືຮາກສອງຂອງ x ບວກໜຶ່ງ ບວກຮາກສອງຂອງ x ນີ້ ແມ່ນບໍ່? ແລ້ວຕົວຢູ່ລຸ່ມນີ້ເດ ເຮົາຈະມີຮາກສອງຂອງສາມ x ບວກຫ້າ ລົບຮາກສອງຂອງສາມ x ບວກໜຶ່ງນີ້ ເຮົາຢາກຄູນຄ່າຄູ່ກໍຄືຕ້ອງມີຮາກສອງຂອງສາມ x ບວກຫ້າ ລົບໃຫ້ຮາກສອງ sorry ບວກກັບຮາກສອງຂອງສາມ x ບວກໜຶ່ງນີ້. ດັ່ງນັ້ນ ຖ້າເຮົາຄູນຕົວຢູ່ເທິງຮາກສອງຂອງ x ບວກໜຶ່ງ ບວກ x ແລ້ວ ຕົວຢູ່ລຸ່ມນີ້ເຮົາກໍຕ້ອງຄູນຄືກັນ x ບວກໜຶ່ງ ບວກຮາກສອງຂອງ x ນີ້. ຕົວຢູ່ເທິງ ຢູ່ລຸ່ມນີ້ເຮົາຄູນຮາກສອງຂອງສາມ x ບວກຫ້າ ບວກຮາກສອງຂອງສາມ x ບວກໜຶ່ງ ຢູ່ເທິງນີ້ເຮົາກໍຕ້ອງຄູນຄືກັນ ສາມ x ບວກຫ້າ ບວກຮາກສອງຂອງສາມ x ບວກໜຶ່ງນີ້. ນີ້ກໍຄືເຮົາຈະຄູນກັບເທິງກັບລຸ່ມຕົວດຽວກັນ. ຕໍ່ໄປເຮົາຈະເຫັນວ່າຕົວສອງຄູ່ຢູ່ທາງໜ້ານີ້ເປັນເອກະຜົນຄົນຈື່. ດັ່ງນັ້ນເຮົາຈະໄດ້ກາຍເປັນ x ບວກໜຶ່ງ ລົບໃຫ້ x ນີ້ ເປັນຕົວສອງອັນນີ້. ຕົວທີ່ເຫຼືອຢູ່ທາງຫຼັງນີ້ເຮົາຂຽນຄືເກົ່າ ສາມ x ບວກຫ້າ ຄືເກົ່າ ບວກສາມ x ບວກໜຶ່ງນີ້ ຫານໃຫ້ຢູ່ລຸ່ມນີ້. ຕົວນີ້ຄື a ລົບ b ຄູນ a ບວກ b ກໍກາຍເປັນ a ກຳລັງສອງ ລົບ b ກຳລັງສອງນີ້ ສາມ x ບວກຫ້າ ລົບໃຫ້ສາມ x ບວກໜຶ່ງນີ້ ແລ້ວໄປຄູນກັບຕົວຢູ່ນອກນີ້ ບໍ່ມີຕົວເປັນເອກະຜົນ ເຮົາຂຽນຄືເກົ່າ x ບວກໜຶ່ງ ບວກຮາກສອງຂອງ x ນີ້ ເມື່ອ x ກ້າວໄປຫາບວກອາສົງໄຂນີ້ ເທົ່າກັບຂອບເຂດຂອງຕົວນີ້ x ລົບ x ຈະເທົ່າສູນ ຍັງເຫຼືອແຕ່ໜຶ່ງເນາະ. ດັ່ງນັ້ນເຮົາຈະຂຽນໜຶ່ງຄູນກັບຕົວນີ້ ມັນກໍຄືເກົ່າ ເຮົາຂຽນຮາກສອງຂອງສາມ x ບວກຫ້າ ບວກຮາກສອງຂອງສາມ x ບວກໜຶ່ງນີ້ ແລ້ວສ່ວນໃຫ້ຢູ່ລຸ່ມນີ້ ຖ້າເຮົາເປີດວົງເລັບ ຕົວນີ້ຈະກາຍເປັນລົບສາມ x ລົບໜຶ່ງ. ດັ່ງນັ້ນ ສາມ x ລົບສາມ x ອອກສູນ ແລ້ວຫ້າລົບໜຶ່ງອອກສີ່ ຮາກສອງຂອງ x ບວກໜຶ່ງ ບວກຮາກສອງຂອງ x ນີ້ ເມື່ອ x ກ້າວໄປຫາບວກອາສົງໄຂ. ແລ້ວມາຮອດຕອນນີ້ເຮົາສັງເກດເຫັນວ່າ ຖ້າເຮົາແທນອາສົງໄຂເຂົ້າ ມັນຈະກາຍເປັນ ຕົວນີ້ກໍອາສົງໄຂ ນີ້ອາສົງໄຂ ບວກກັນມັນກໍໄດ້ອາສົງໄຂ. ຢູ່ລຸ່ມນີ້ກໍໄດ້ອະສົງໄຂ ມັນຢູ່ໃນຮູບຮ່າງອະສົງໄຂສ່ວນອະສົງໄຂ ເຮົາກໍຍັງໄລ່ບໍ່ໄດ້ເທື່ອ. ດັ່ງນັ້ນ ມາຮອດນີ້ເຮົາຈະເຮັດແນວໃດຕໍ່? ເຮົາເບິ່ງຕໍ່ໄປເລີຍເນາະ. ຕົວນີ້ເຮົາເຫັນວ່າມີ x ຢູ່ໜ້ານີ້ ມີ x ເຮົາຈະເອົາຮາກຄຳສອງຂອງ x ອອກມາເປັນສ່ວນຄູນ. ຢູ່ໜ້ານີ້ຈະຍັງເຫຼືອ ຕົວນີ້ເຮົາ x ອອກມາແລ້ວຍັງເຫຼືອສາມ ຕົວນີ້ເຮົາ x ແລ້ວຍັງເຫຼືອ ຕ້ອງເປັນຫ້າສ່ວນ x ນີ້ ບວກກັບຕົວຢູ່ນີ້ ເຮົາກໍເອົາຮາກຄຳສອງຂອງ x ອອກມາແລ້ວຍັງເຫຼືອຮາກຄຳສອງຂອງສາມ ບວກໃຫ້ຕົວນີ້ໜຶ່ງ ແຕ່ວ່າເອົາຮາກຄຳສອງຂອງ x ຍັງເຫຼືອຢູ່ລຸ່ມນີ້ເປັນສ່ວນ x ນີ້ ສ່ວນໃຫ້ສີ່ນີ້. ຕົວນີ້ເຮົາກໍເອົາຮາກຄຳສອງຂອງ x ອອກມາເປັນສ່ວນຄູນ ນີ້ຍັງເຫຼືອຮາກຄຳສອງຂອງໜຶ່ງບວກໃຫ້ໜຶ່ງສ່ວນ x ບວກຮາກຄຳສອງຂອງ x ເອົາອອກແລ້ວຍັງເຫຼືອໜຶ່ງນີ້. ເຫັນບໍ່? ເຮົາລອງມາຂຽນຕໍ່ຕົວນີ້ ເທົ່າກັບນີ້ ຂອບເຂດຂອງ x ກ້າວໄປຫາບວກອະສົງໄຂນີ້. ຕອນນີ້ເຮົາເຫັນວ່າຮາກຄຳສອງຂອງ x ຕົວຢູ່ເທິງກໍມີ ເຮົາສາມາດຮ່ອນໄດ້ໄປ ຢູ່ເທິງເຮົາຈະຍັງເຫຼືອຮາກຄຳສອງຂອງສາມບວກຫ້າສ່ວນ x ບວກຮາກຄຳສອງຂອງສາມບວກໜຶ່ງສ່ວນ x ນີ້ ສ່ວນໃຫ້ ຢູ່ລຸ່ມນີ້ຮ່ອນ x ໄປຍັງເຫຼືອສີ່ ຄູນກັບຮາກຄຳສອງຂອງໜຶ່ງບວກໃຫ້ໜຶ່ງສ່ວນ x ບວກໃຫ້ໜຶ່ງນີ້. ຕອນນີ້ເຮົາຈະເທັນອະສົງໄຂເຂົ້າເນາະ ເຮົາເທັນອະສົງໄຂເຂົ້າ ເຮົາຈະໄດ້ຮາກຄຳສອງຂອງສາມບວກກັບຫ້າສ່ວນອະສົງໄຂນີ້ ບວກກັບຮາກຄຳສອງຂອງສາມບວກໜຶ່ງສ່ວນອະສົງໄຂ ສ່ວນໃຫ້ສີ່ຄູນກັບຮາກຄຳສອງຂອງໜຶ່ງບວກໜຶ່ງສ່ວນອະສົງໄຂນີ້ ແລະ ບວກກັບໜຶ່ງນີ້. ແລ້ວເຮົາຮູ້ແລ້ວວ່າເລກຕົວໃດຕົວໜຶ່ງ ຕົວຢ່າງວ່າ ໜຶ່ງສ່ວນໃຫ້ 100 ຫຼືວ່າໜຶ່ງສ່ວນ 1000 ນີ້ຈະໄດ້ 0.001 ນີ້ ແມ່ນບໍ່? ສະນັ້ນຖ້າໜຶ່ງສ່ວນໃຫ້ຕົວເລກແຮ່ງໃຫຍ່ ມັນແຮ່ງກ້າວໄປຫາສູນເທື່ອ. ດັ່ງນັ້ນເຮົາຈະຖອນໄດ້ໜຶ່ງສ່ວນອະສົງໄຂຕົວນີ້ຈະກ້າວໄປຫາສູນນີ້. ດັ່ງນັ້ນແຕ່ລະອັນທີ່ສ່ວນອະສົງໄຂມັນຈະກ້າວໄປຫາສູນໝົດ. ດັ່ງນັ້ນເຮົາຈະໄດ້ຕົວນີ້ຈະເທົ່າຮາກຄຳສອງຂອງສາມບວກ ຕົວນີ້ກໍກາຍເປັນໜຶ່ງສ່ວນອະສົງໄຂກໍເທົ່າສູນ ສະນັ້ນຍັງແຕ່ສາມຮາກຄຳສອງຂອງສາມນີ້ ສ່ວນໃຫ້ສີ່ ຕົວນີ້ໜຶ່ງສ່ວນອະສົງໄຂກໍເທົ່າສູນແລ້ວ ຍັງເຫຼືອແຕ່ໜຶ່ງນີ້ ຮາກຄຳສອງຂອງໜຶ່ງບວກໜຶ່ງນີ້ ແລ້ວຮາກຄຳສອງຂອງສາມບວກຮາກຄຳສອງຂອງສາມໄດ້ສອງຮາກຄຳສອງຂອງສາມ ສ່ວນໃຫ້ຢູ່ລຸ່ມນີ້ກາຍເປັນສີ່ຄູນສອງນີ້ ແລ້ວຢູ່ນີ້ເຮົາຈະຮ່ອນໃຫ້ສອງໄປ ເຮົາຈະໄດ້ i ເທົ່າກັບຮາກຄຳສອງຂອງສາມສ່ວນສີ່ນີ້. ນີ້ກໍຄືຄຳຕອບທີ່ເຮົາຈະຕ້ອງໄປຊອກຫານັ້ນ. ບົດເລກຕົວນີ້ມັນຈະເປັນບົດເລກທີ່ເຂົາເຈົ້າເຄີຍເສັງໄປເອົາທຶນໄປຍີ່ປຸ່ນເນາະ. ຖ້ານ້ອງໃດສົນໃຈ ເຮົາກໍສາມາດເບິ່ງໄປນຳ. ຕົວເລກມັນກໍບໍ່ຍາກ ແຕ່ວ່າມັນຈະໃຊ້ເວລາແກ້ໃຫ້ໄວທີ່ສຸດ ຈຶ່ງຈະໄດ້ຄຳຕອບທີ່ຖືກຕ້ອງ. ຂໍຂອບໃຈ. ຕໍ່ໄປເຮົາຈະໄປແກ້ຕົວຢ່າງຂໍ້ທີສີ່ i ເທົ່າກັບຂອບເຂດຂອງຮາກຄຳສອງຂອງ x ບວກໜຶ່ງ ລົບໃຫ້ຮາກຄຳສອງຂອງ x ສ່ວນໃຫ້ຮາກຄຳສອງຂອງສາມ x ບວກຫ້າ ລົບຮາກຄຳສອງຂອງສາມ x ບວກໜຶ່ງ ເມື່ອ x ກ້າວໄປຫາບວກອະສົງໄຂ. ຕົວນີ້ຖ້າເຮົາເທັນເຂົ້າກໍເທັນ x ເທົ່າອະສົງໄຂເຂົ້າ ຈະກາຍເປັນຮາກຄຳສອງຂອງບວກອະສົງໄຂບວກໜຶ່ງ ລົບຮາກຄຳສອງຂອງບວກອະສົງໄຂນີ້ ສ່ວນໃຫ້ຮາກຄຳສອງຂອງສາມອະສົງໄຂນີ້ ແລ້ວບວກຫ້າ ລົບຮາກຄຳສອງຂອງສາມບວກອະສົງໄຂນີ້ ບວກໜຶ່ງ. ຕົວຢູ່ເທິງກໍກາຍເປັນ ເພາະວ່າອະສົງໄຂບວກໜຶ່ງ ມັນກໍໄດ້ອະສົງໄຂໄດ້ ຢູ່ໃນຮູບຮ່າງອະສົງໄຂລົບອະສົງໄຂ ຢູ່ລຸ່ມນີ້ກໍກາຍເປັນອະສົງໄຂລົບອະສົງໄຂນີ້. ສະນັ້ນຈະກຳນົດບໍ່ໄດ້. ຈາກຕົວນີ້ເຮົາຈະໄດ້ ຕົວນີ້ຄືກຳນົດບໍ່ໄດ້. ດັ່ງນັ້ນເຮົາຈະໄປປ່ຽນວິທີຄິດໄລ່ ກໍຄືເຮົາປ່ຽນວິທີຄິດໄລ່. ວິທີຄິດລາຍໝາຍເນາະ ເຮົາຈະຂຽນ i ເທົ່າກັບຂອບເຂດຂອງຮາກຄຳສອງຂອງ x ບວກ 1 ລົບຮາກຄຳສອງຂອງ x ສ່ວນໃຫ້ຮາກຄຳສອງຂອງ 3x ບວກ 5 ລົບຮາກຄຳສອງຂອງ 3x ບວກ 1 ເມື່ອ x ກ້າວໄປຫາບວກອາດສອງຂານີ້. ໂອເຄ. ແລ້ວຕົວນີ້ເຮົາສັງເກດ ຕົວຢູ່ເທິງນີ້ມີຮາກຄຳສອງລົບຮາກຄຳສອງ ຕົວຢູ່ລຸ່ມກໍມີຮາກຄຳສອງລົບຮາກຄຳສອງ. ດັ່ງນັ້ນ ຖ້າເຮົາຄູນຄ່າຄູ່ຕົວໃດຕົວໜຶ່ງ ມັນຈະຍັງບໍ່ໄດ້ເທື່ອ. ດັ່ງນັ້ນ ຢາກໃຫ້ຂໍ້ເລກຕົວນີ້ໄລ່ໄປຖືກຕ້ອງ ເຮົາຕ້ອງຄູນຄ່າຄູ່